ວັນທີ 14 ເມສາ 2026 ແຮມ 12 ຄ່ຳ ເດືອນ 5 ລາວ ເປັນມື້ສັງຂານຫຼວງຢູ່ທີ່ວັດອົງແສນສຸຂະລານ ບ້ານສະແຂ ເມືອງໄຊເສດຖາ ແຂວງອັດຕະປື ໄດ້ຈັດພິທີຫົດສົງ ແລະ ປ່ຽນຜ້າບ່ຽງພະພຸດທະຮູບອົງແສນ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ແລະ ເພື່ອສືບສານຮີດຄອງປະເພນີອັນດີງາມຂອງຊາດລາວ. ໃນພິທີໄດ້ຮັບກຽດເຂົ້າຮ່ວມຝ່າຍພະສົງ ມີພະອາຈານໃຫຍ່ ສີສະຫວາດ ເທບວົງສາ ປະທານອົງການພຸດທະສາສະໜາສຳພັນລາວ ແຂວງອັດຕະປື. ຝ່າຍຄາລະວາດມີທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ ເລຂາພັກແຂວງອັດຕະປື ພ້ອມດ້ວຍຄະນະພະສົງ, ບັນດາຄະນະນຳພັກລັດຂັ້ນແຂວງ, ເມືອງ, ອົງການປົກຄອງ ແລະ ມວນຊົນທຸລະກິດເຂົ້າຮ່ວມຢ່າງໜາແໜ້ນ. ທ່ານ ເກດສະນາ ພັນທະວົງ ນາຍບ້ານສະແຂ ເມືອງໄຊເສດຖາ ໄດ້ກ່າວວ່າ ພິທີຫົດພະສົງພະອົງແສນແມ່ນປະເພນີອັນເກົ່າແກ່ທີ່ຊາວແຂວງອັດຕະປືໄດ້ສືບທອດມາແຕ່ພະບຸລຸດ ເພື່ອຄາລະວະບູຊາ ແລະ ຂໍພອນຈາກພະສີລັດຕະນະໄຕ ໃຫ້ເກີດສິລິມົງຄຸນແກ່ຕົນເອງ ແລະ ສັງຄົມ. ພະພຸດທະຮູບອົງແສນເປັນພະພຸດທະຮູບສັກສິດຄູ່ບ້ານຄູ່ເມືອງ ແລະ ເປັນສູນລວມຈິດໃຈຂອງຊາວພຸດ ທີ່ປະດິດສະຖານຢູ່ວັດແຫ່ງນີ້ມາຫຼາຍຮ້ອຍປີ. ພິທີໃນຄັ້ງນີ້ປະກອບມີການໄຫວ້ພະຂໍອະນຸຍາດຫົດສົງ, ພິທີແຫ່ພະອົງແສນຈາກພັດທະສິມມາ ມາຍັງສະຖານທີ່ປະກອບພິທີ, ການຖວາຍນ້ຳຫອມ ແລະ ເພື່ອໃຫ້ຄະນະນຳຂັ້ນແຂວງຂັ້ນເມືອງ ພ້ອມດ້ວຍມວນຊົນຊາວພຸດທັງຫຼາຍໄດ້ຫົດສົງ. ຈາກນັ້ນໃນພິທີໄດ້ມີການບາສີສູ່ຂວັນໃຫ້ຄະນະນຳຂອງແຂວງຂັ້ນເມືອງ ແລະ ເຖົ້າແກ່ແນວໂຮມທີ່ເຂົ້າຮ່ວມໃນງານຕາມຮີດຄອງອັນດີງາມ. ນອກຈາກນັ້ນໃນແຕ່ລະວັດທົ່ວແຂວງອັດຕະປື ພະສົງພ້ອມດ້ວຍເຖົ້າແກ່ແນວໂຮມ ກໍຄືຊາວພຸດທະສາສະໜາທັງຫຼາຍ ກໍໄດ້ມີການອັນເຊີນພະພຸດທະຮູບລົງມາເພື່ອໃຫ້ຊາວພຸດທັງຫຼາຍໄດ້ຫົດສົງຕາມຮີດຄອງປະເພນີຂອງຊາດລາວທີ່ເຄີຍປະຕິບັດກັນມາ.